ະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນມື້ວັນເສົາ ວັນທີ 21 ເດືອນມິຖຸນາ ປີ 2025. ພີ່ນ້ອງທີ່ຮັກຂອງພະເຈົ້າ, ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ແມ່ນແຈ້ງຈ່າງປ່າງ, ງົດງາມຫຼາຍ, ພໍດີງາມເລີຍອາກາດກໍໄດ້. ທາງພີ່ນ້ອງເດ້ ຢູ່ທາງລາວ, ທາງໄທ, ຢູ່ທາງຢູໂຣບເນາະ ແລະກະສະຫະລັດອາເມລິກາ ແລະກະທາງການາດາພວກເຮົາ ອາກາດຢູ່ທາງພີ່ນ້ອງເຮົາເດ້ ເປັນແນວໃດ? ຄັກຢູ່ບໍ່ເນາະ? ຢູ່ທາງພີ້ນີ້ຄັກເລີຍເດີ ມື້ນີ້ເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບຕອນເຊົ້າມື້ນີ້ເນາະ ກໍຢາກຖືໂອກາດຖາມຂ່າວຄາວພີ່ນ້ອງຢູ່ທາງປະເທດລາວ ໂດຍສະເພາະໄດ້ຍິນຂ່າວວ່າຢູ່ທາງແຖວໃຕ້ ເຊິ່ງເພິ່ນສົ່ງຂ່າວມາເປັນປະຈຳເນາະ ທາງແຖວເຊນວນ ລູກຫຼານທາງເຊນວນ ແລະກະທາງຖ້ຳພວງ ສາລະວັນ ວ່າເລີ່ມດຳນາແລ້ວວ່າຊັ້ນ ຫຼົກກ້າດຳນາແລ້ວ. ແລະກະຂອບຄຸນສັນເສີນພະເຈົ້າທີ່ມີໂອກາດເນາະ ຮອດລະດູນີ້ໄວຂະໜາດເລີຍ. ປາກົດວ່າໄວຫຼາຍປີນີ້ເນາະ ກະສະແດງວ່າພວກເຮົາພາກັນຊົມຊື່ນເບີກບານຢູ່ໃນຊີວິດຫຼາຍ ວ່າຈັ່ງຊັ້ນຊະ. ແລະກະພະເຈົ້າໄດ້ອວຍພອນພວກເຮົາເນາະ ໃຫ້ມີໂອກາດໄດ້ຍັງມີຊີວິດຢູ່ ແລະກະມີຢູ່ມີກິນ ແລະກະຮັບໃຊ້ພາລະກິດພະອົງ ແລະກະຮັກເຊິ່ງກັນແລະກັນກັບຍາດຕິພີ່ນ້ອງພວກເຮົາ. ແລະກະຍ້ອນຄືແນວນັ້ນ ເວລາກໍປາກົດວ່າຄືວ່າໄວໆເອົາແທ້ໆເນາະ ຮອດລະດູດຳນາແລ້ວເດ້. ແລະກໍຖາມສະບາຍດີຫຼານສາວ ເຊິ່ງຢູ່ທາງແຖວຖ້ຳພວງ ແລະກະມາຮຽນມາສຶກສາຢູ່ທີ່ສະຫວັນນະເຂດເນາະ. ກ່ອນຄ່ຳອີ່ພໍ່ເຖົ້າ ເປັນແນວໃດ ຢູ່ດີມີແຮງບໍ່? ຄຳຊິເວົ້າງ່າຍໆ ກໍຢ່າລືມເດີ ໄປໃສກໍຕາມ ໃຫ້ຫຼານໄດ້ມີໂອກາດໄດ້ຮັບໃຊ້ອົງພະຜູ້ເປັນເຈົ້າເນາະ. ໂອເຄ ແລະກະຍັງມີອີກ ຫຼານນ້ອຍຢູ່ທາງແຖວນາແກເນາະ ຢາກຂໍຖາມສະບາຍດີເພິ່ນເດ້ ຫຼານນ້ອຍຢູ່ທາງແຖວນາແກພວກເຮົາ ນາງອາລິສ ສະບາຍດີ ສະບາຍດີອາລິສ. ໂອເຄ ເພິ່ນໄດ້ຍິນຂ່າວວ່າເພິ່ນຍັງຈື່ປູ່ຢູ່ວ່າຊັ້ນ ເຫັນຍາມໃດເພິ່ນກໍຍັງວ່າ ສະບາຍດີປູ່ ເວົ້າແຈ້ງຫຼາຍເດນີ້. ຂອບຄຸນສັນເສີນພະເຈົ້າ. ແລ້ວກະເວນິສເດ ສະບາຍດີບໍ່ເນາະ? ໄດ້ຮູ້ຂ່າວຄາວວ່າຫຼານທັງສອງນີ້ກໍ ໂອ້ ໝັ່ນຢາກໄປໂບດວ່າຊັ້ນ ສຶກສາຮຽນຮູ້ ຮັກພະເຈົ້າ ຮັກພີ່ນ້ອງໝູ່ຄູ່ ຂອບຄຸນສັນເສີນພະເຈົ້າເດີ. ໂອເຄ ປູ່ກໍຍັງຈື່ພວກເຈົ້າຢູ່ໃດ໋. ຂໍໃຫ້ພະເຈົ້າອວຍພອນລູກຫຼານເນາະ ແລ້ວກໍສືບຕໍ່ອະທິຖານເພື່ອຄອບຄົວເນາະ ຍັງເລັກຍັງນ້ອຍ ແນວນັ້ນແມ່ນສັດຊື່ທີ່ສຸດແຫຼະ ໃນການທີ່ໃນເມື່ອເຮົາສອນສິ່ງໃດເຂົ້າໄປຫັ້ນນະ ເຂົາເປັນຜູ້ທີ່ເກີດມາແລ້ວກໍຕຽມພ້ອມທີ່ຈະຮັບຄຳສອນເດ້. ພວກເຮົາຕ້ອງສອນຄວາມຮັກຂອງອົງພະຜູ້ເປັນເຈົ້າ ນຳພາລູກຫຼານໃຫ້ຮູ້ຈັກກັບພະເຈົ້າ. ເອແມນເນາະ. ໂອເຄ ສະບາຍດີເດີ ອາລິສ ແລະກະເວນິສເດີ. ປູ່ຍ່າຢູ່ທາງໄກພີ້ກໍຄິດຮອດພວກເຈົ້າ ແລະກະຮັກພວກເຈົ້າ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ເນາະ ພວກເຮົາກໍຢາກຢ້ຳ ຢາກໃຫ້ພວກເຮົາໄດ້ມີໂອກາດໄດ້ຮຽນສຶກສາ ແລະກະທວນຄືນກ່ຽວກັບເລື່ອງຊີວິດຂອງພວກເຮົາ ທີ່ວ່າເຮົາເຊື່ອໃນອົງພະຜູ້ເປັນເຈົ້ານັ້ນ ກໍຄືເຮົາຈະຕ້ອງໄດ້ມີຈິດໃຈປາດຖະໜາຢາກຮັບໃຊ້. ບາດນີ້ຄຳຖາມກໍຄື ເຮົາຈະໄດ້ເລີ່ມຮັບໃຊ້ແນວໃດ? ເວົ້າງ່າຍໆ ເຮົາຕ້ອງເລີ່ມຮັບໃຊ້ຕາມຄວາມສາມາດທີ່ຕົນມີຢູ່. ຄືຫຼັງຈາກທີ່ພີ່ນ້ອງໄດ້ເຊື່ອໃນອົງພະຜູ້ເປັນເຈົ້າແລ້ວ ຕ້ອງມີຈິດໃຈ ບໍ່ເປັນພຽງແຕ່ວ່າຮັກພະເຈົ້າ ແລ້ວກໍຮັກຜູ້ອື່ນໃດ໋. ບາດນີ້ຈິດໃຈຂອງເຮົາຈະຕ້ອງໄດ້ເລີ່ມມີຄວາມປາດຖະໜາວ່າຢາກເປັນຜູ້ທີ່ຮັບໃຊ້. ບໍ່ແມ່ນວ່າມີແຕ່ຢາກໄດ້ຮັບເລີຍໆ ບໍ່ແມ່ນແນວນັ້ນໃດ໋ ແມ່ນເປັນຜູ້ທີ່ຢາກຮັບໃຊ້. ເພາະວ່າໃນເມື່ອພວກເຮົາຫາກໄດ້ມີໂອກາດໄດ້ຮັບໃຊ້ແລ້ວ ຊີວິດນີ້ປາກົດວ່າມີຄຸນຄ່າຂຶ້ນ. ແລ້ວເຮົາຊິເລີ່ມຕົ້ນໄດ້ໃດ໋? ຄຳຖາມນັ້ນກໍຄືເລີ່ມຕົ້ນຈາກຄວາມສາມາດທີ່ເຮົາເຫັນວ່າເຮົາມີຢູ່ໃນເຮົານີ້. ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າຢາກຂໍເລົ່າເລື່ອງນີ້ສູ່ພີ່ນ້ອງຂອງພວກເຮົາຟັງຕື່ມອີກ ກ່ຽວກັບເລື່ອງຊີວິດຂອງພີ່ນ້ອງທີ່ໄດ້ບັງເກີດໃໝ່ໃນອົງພະຜູ້ເປັນເຈົ້າ. ຖ້າທ່ານຫາກໄດ້ບັງເກີດໃໝ່ທາງຝ່າຍຊີວິດຈິດວິນຍານ ຫຼືວ່າເປັນຄຣິສຕຽນແທ້ນະ, ຊີວິດຂອງທ່ານຈະມີການປ່ຽນແປງ. ຟັງຄັກເດີ້, ຊີວິດຂອງທ່ານຈະມີການປ່ຽນແປງ, ແນວຄິດຈິດໃຈຂອງທ່ານ ຈະເລີ່ມຮັກພະເຈົ້າເນາະ ແລະກໍຈະເລີນຂຶ້ນໃນຄວາມຮັກ ແລະກໍຈະຈະເລີນຂຶ້ນໃນຄວາມຮັກນະ. ຖ້າເປັນຄຣິສຕຽນແທ້ບາດນີ້ ເຮົານະຈະບໍ່ປາດຖະໜາຢູ່ໂດດດ່ຽວ ດ່ຽວດາຍ ບໍ່, ເຮົາຈະບໍ່ປາດຖະໜາຢູ່ໃນນັ້ນເດ້. ເພາະວ່າທຸກຄົນທີ່ເປັນຄຣິສຕຽນນະ ໂດຍອີງໃສ່ຢູ່ໃນພະທຳຄຳສອນນະ ເປັນອະໄວຍະວະຂອງພະກາຍ. ພະກາຍໃນທີ່ນີ້ແມ່ນຄຣິສຕະຈັກຂອງອົງພະຜູ້ເປັນເຈົ້າ. ເວົ້າຫຍັບໃກ້ໆເຂົ້າມານະ ກໍຄືຄຣິສຕະຈັກທ້ອງຖິ່ນ ແມ່ນບ່ອນທີ່ອົງພະຜູ້ເປັນເຈົ້າຈະໄດ້ມອບພວກເຮົາໄວ້ ເພື່ອໃຫ້ມີສ່ວນຢູ່ໃນພະກາຍຂອງພະອົງຫັ້ນ. ຄຳວ່າເປັນອະໄວຍະວະ ຈະຕ້ອງໄດ້ມີການເຮັດວຽກ, ຈະຕ້ອງມີການເໜັງຕີງ, ຈະຕ້ອງມີການຈະເລີນເຕີບໂຕ, ຈະຕ້ອງໄດ້ແຂງແຮງໃນລັກສະນະແບບນັ້ນ. ຈັ່ງຊັ້ນ ໃນພະທຳຄຳສອນເພິ່ນຈຶ່ງໄດ້ບອກວ່າ ພະເຈົ້າໄດ້ຊົງນຳເອົາຄົນທີ່ເຊື່ອໃນພະອົງນັ້ນມາເປັນສະມາຊິກຢູ່ໃນຄຣິສຕະຈັກທ້ອງຖິ່ນ ເພື່ອຈະໄດ້ມີສ່ວນໃນການຈະເລີນຂຶ້ນຢູ່ໃນພະກາຍ. ຟັງຄັກໆໃນທີ່ນີ້ ເພື່ອຕົນເອງນະຈະໄດ້ມີການຈະເລີນຂຶ້ນຄືກັນເດ້, ເພາະວ່າຕົນເອງຈະໄດ້ຮັບການຫຼໍ່ລ້ຽງເຊັ່ນກັນ. ຈັ່ງຊັ້ນຈຶ່ງໜູນໃຈເດີ ໂອເຄ ຈຶ່ງໜູນໃຈພີ່ນ້ອງພວກເຮົາ. ຖ້າທ່ານຟັງຄັກບາດນີ້ ຫາກເວົ້າວ່າຕົວເອງນີ້ເປັນຄຣິສຕຽນແລ້ວ ແຕ່ວ່າບໍ່ປາດຖະໜາຢາກຈະມີສ່ວນຢູ່ໃນໂບດ, ບໍ່ປາດຖະໜາຢາກມີສ່ວນຢູ່ໃນຄຣິສຕະຈັກອັນໃດອັນໜຶ່ງ, ຂ້າພະເຈົ້າຢາກສະເໜີໃຫ້ພີ່ນ້ອງໄປພິສູດເບິ່ງຄວາມເຊື່ອທີ່ພີ່ນ້ອງມີ ວ່າເຊື່ອແທ້ບໍ່ ຫຼືບໍ່ ຫຼືວ່າຍັງຢູ່ ຫຼືວ່າເວົ້າເອົາຊື່ໆ ຫຼືວ່າຄິດເອົາຊື່ໆ ຫຼືວ່າຮຽນຮູ້ ແລະ ໄດ້ຄຳຕອບອັນທີ່ຖືກຕ້ອງ ແຕ່ວ່າຈິດໃຈບໍ່ໄດ້ມີອົງພະຜູ້ເປັນເຈົ້າ, ຈິດໃຈບໍ່ໄດ້ມອບກາຍຖວາຍຊີວິດໃຫ້ກັບພະອົງ, ບໍ່ໄດ້ເຊື່ອວ່າຈັ່ງຊັ້ນຊະ, ບໍ່ມີພະອົງຢູ່ໃນຊີວິດ. ເພາະວ່າບໍ່ມີຜູ້ໃດທີ່ວ່າໄດ້ບັງເກີດໃໝ່ແລ້ວຫັ້ນນະ ຈະບໍ່ປາດຖະໜາວ່າ ໂອ້ ໄປໂບດອັນນີ້ບໍ່ ຫຼືວ່າເປັນສະມາຊິກບ່ອນນັ້ນບ່ອນນີ້ບໍ່. ຖ້າວ່າຜູ້ໃດບັງເກີດໃໝ່ແທ້ ແມ່ນຢາກສະແຫວງຫາຄຣິສຕະຈັກທ້ອງຖິ່ນໂລດເດ້, ສະແຫວງຫາພີ່ນ້ອງຄຣິສຕຽນ, ຢາກມີສ່ວນສາມັກຄີທຳກັບພີ່ນ້ອງ, ຢາກມີສ່ວນສຳພັນກັບພີ່ນ້ອງເນາະ. ຜູ້ລາງຄົນບອກວ່າ ໂອ້ ບາງຄັ້ງບາງຄາວກໍໄປຊ່ອຍເພິ່ນຢູ່ເດ້ ຢູ່ໃນໂບດ ຫຼືວ່າເພິ່ນຈັດງານກໍໄປຊ່ອຍເພິ່ນຢູ່ເດ້ ຫຼືວ່າເພິ່ນຮ້ອງຂໍໃຫ້ຊ່ອຍວຽກກໍໄປຊ່ອຍເພິ່ນຢູ່ເດ້, ເພິ່ນມາແຜ່ອັນນັ້ນກໍໄດ້ໃຫ້ເພິ່ນຢູ່ເດ້ ຫຍັງຕ່າງໆ. ອັນນັ້ນແມ່ນເລື່ອງພາຍນອກຕ່າງຫາກພີ່ນ້ອງ, ແຕ່ວ່າເລື່ອງຈິດໃຈນີ້ເຮົາຕ້ອງປາດຖະໜາເດ້, ຕ້ອງປາດຖະໜາ. ພີ່ນ້ອງຈະຂາດການສາມັກຄີທຳກັບພີ່ນ້ອງຄຣິສຕຽນ, ຖ້າຫາກວ່າເປັນຄຣິສຕຽນແທ້ ແຕ່ບໍ່ໄປ, ອີກບໍ່ນານກໍຈະຕາຍ ແລະ ຈືດຈາງໄປ. ຖ້າວ່າເປັນຂອງແທ້ແມ່ນຈະປາດຖະໜາໄປ, ຈະບໍ່ປາດຖະໜາຢາກຢູ່ໂດດດ່ຽວ ຫຼື ຖືກຕັດຂາດ. ອີກປະການໜຶ່ງບາດນີ້ ການປາກເວົ້ານິໄສໃຈຄໍຂອງຜູ້ທີ່ຍັງບໍ່ທັນເປັນຂອງແທ້ຫັ້ນນະ ຍັງຈະເປັນເໝືອນຊາວໂລກໄດ໋. ຍາມໃດກໍໄດ້ຍິນແຕ່ສຽງຈົ່ມທຸກ ແທນທີ່ຈະເຫັນພະພອນຂອງພະເຈົ້າ, ແທນທີ່ຈະເຫັນຄວາມສຸກໃຈທີ່ພະເຈົ້າຊົງປະທານໃຫ້, ແທນທີ່ຈະເຫັນພະພອນທີ່ພະອົງໄດ້ຊົງເອົາໃຫ້ເຮົາ, ບໍ່ ໄປເບິ່ງແຕ່ຄວາມລຳບາກ ຄວາມທຸກຍາກຂັດສົນ, ພໍ້ຍາມໃດຈົ່ມແຕ່ຄວາມທຸກສູ່ຟັງ ໃນລັກສະນະແບບນັ້ນ. ເຮົາຕ້ອງສັງເກດເບິ່ງເດ້. ບັນຫາເຫຼົ່ານີ້ເຮົາຈະປະສົບ, ແຕ່ວ່າຄວາມສຸກໃຈທີ່ເຮົາມີໃນອົງພະຜູ້ເປັນເຈົ້າຕ້ອງເໜືອກວ່າຄວາມລຳບາກຄວາມທຸກອັນນັ້ນ. ວ່າງ່າຍໆ ແທນທີ່ຈະເປັນຜູ້ທີ່ຢາກເອົາໃຫ້ ຢາກຮັບໃຊ້, ຜົນສຸດທ້າຍຜູ້ກ່ຽວຍັງຈະເປັນຜູ້ທີ່ວ່າມີແຕ່ຢາກໄດ້ ຢາກໃຫ້ແຕ່ໝູ່ຮັບໃຊ້ຕົນ ໃນລັກສະນະແບບນັ້ນ. ມັນຕ່າງກັນໄດ໋ເດີ, ຜູ້ທີ່ບັງເກີດໃໝ່ແທ້ກັບຜູ້ທີ່ຍັງບໍ່ທັນໄດ້ບັງເກີດໃໝ່. ຜົນສຸດທ້າຍຜູ້ທີ່ຍັງບໍ່ທັນໄດ້ບັງເກີດໃໝ່ນັ້ນ ກໍຄືຈະມີນິໄສໃຈຄໍເໝືອນດັ່ງຊາວໂລກທົ່ວໄປເລີຍ. ໂອເຄເນາະ. ໂອ້ ເບິ່ງເພິ່ນສົ່ງຂ່າວມາຫາ, ເພິ່ນບອກວ່າຢູ່ທາງແຖວບ້ານເຮົາຮ້ອນວ່າຊັ້ນ. ໂອ້ ທາງພີ້ກໍຮ້ອນຄືກັນເດີ, ແຕ່ວ່າອາກາດດີຫຼາຍມື້ນີ້ ຊ່າງເປັນຫຍັງວະ. ຂອບຄຸນສັນເສີນພະເຈົ້າເນາະ. ໂອເຄ ພາກັນຢ່າລືມຕ້ອງພາກັນດື່ມນ້ຳເດີ, ດື່ມນ້ຳເດີ, ບໍ່ໃຫ້ຂາດນ້ຳເດີ. ມັນຮ້ອນຫຼາຍທາງບ້ານເຮົາກໍໄດ້ ທາງປະເທດລາວເຮົາ ທາງແຖວນາແກເພິ່ນວ່າ. ອາລິສ ເວນິສ ເພິ່ນວ່າຖາມສະບາຍດີປູ່. ໂອເຄ ສະບາຍດີຫຼາຍໆເດີ. ໂອເຄ ເອົາ ບາດຊິພາພີ່ນ້ອງເບິ່ງຕໍ່ໄປອີກ. ການຮັບໃຊ້ພະເຈົ້າສຸດຂີດໃນຊີວິດຈິດໃຈເຮົາທີ່ເວົ້າມາເຖິງນີ້ ເຮົາຈະເລີ່ມຕົ້ນແນວໃດນັ້ນ ກໍຄືໄດ້ບອກພີ່ນ້ອງແລ້ວ. ເອົາຈັ່ງຊີ້ບາດ ຢາກໃຫ້ພີ່ນ້ອງນັ້ນກໍຄືຕ້ອງພິສູດເບິ່ງ, ພິສູດເບິ່ງ ແລ້ວກໍບັນທຶກລົງວ່າເຮົາມັກເຮັດຫຍັງ, ເຮົາເຮັດອັນໃດດີ. ເຊັ່ນວ່າເຮົາມັກເຮັດມັກກະທຳ ເຊັ່ນວ່າ ເອົາ ມັກທຳຄວາມສະອາດບໍ, ແປງລົດບໍ, ແປງເຮືອນບໍ, ສອນເດັກນ້ອຍບໍ, ພາເຂົາຫຼິ້ນກິລາບໍ, ໃນລັກສະນະແບບນັ້ນນະ. ແນວນີ້ເຮົາມັກແລ້ວວ່າຊັ້ນ. ໃນໃຈເຮົາມັນມັກສິ່ງເຫຼົ່ານີ້ ແລ້ວກໍຖາມເພິ່ນ ມີສິ່ງໃດທີ່ສາມາດຮ່ວມມືຮັບໃຊ້ໄດ້ບໍ່ໃນໂບດຄຣິສຕະຈັກນີ້? ຖ້າວ່າມີກໍຢ່າລືມບອກເດີ ບອກໃຫ້ເພິ່ນຮູ້ແນວນັ້ນເນາະ. ໂອເຄ ແລ້ວເຮົາກໍບັນທຶກລົງ ຈົດໄວ້ເນາະ. ເຮົາກໍຕ້ອງບັນທຶກລົງຄັກແນ່ ເພື່ອພິຈາລະນາເບິ່ງວ່າ ໂອເຄ ເຮົາ ໂຕນີ້ເດ້ ເຮົາພໍເຮັດໄດ້ ໂຕນັ້ນເດ້ ເຮົາພໍເຮັດໄດ້ຫັ້ນນະ. ໂອເຄ ຄັນຊັ້ນລະພີ່ນ້ອງ ຍົກຕົວຢ່າງເວົ້າງ່າຍໆ ລາງຄົນຫາທາງຫຼີກເດ້ ໄປໂບດຢູ່ ໄປພຽງແຕ່ມາກວ່າ ໂອເຄ ຂ້ອຍໄດ້ໄປໂບດແລ້ວ ຂຽວຢາກເມືອອີກ ຄຳເພິ່ນເທດເຫິງແດ່ກໍບໍ່ເປັນຕາຢູ່ ແລ້ວກໍມີການຈົ່ມວ່າ ເອົາໄປມາຈິດໃຈບໍ່ໄດ້ຢູ່ໃນທີ່ນັ້ນຊ້ຳ ໄປພໍໄດ້ໃຫ້ເພິ່ນເຫັນໜ້າ ພໍໄດ້ໝາຍຄວາມວ່າ ຄ້າຍໆກັບວ່າໄປເພື່ອອ້າງພະເຈົ້າວ່າມາໂບດຢູ່ໃດ໋. ຄວາມຈິງເລື່ອງນັ້ນນະເປັນເຄື່ອງທຳມະດານອກກາຍຊື່ໆເດ້. ພະເຈົ້າຫັ້ນແມ່ນເບິ່ງໃຈ ຕ້ອງການຊີວິດຈິດໃຈເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາອາດຈະຫຼອກລວງຕົນເອງ, ເຮົາອາດຈະຫຼອກລວງຜູ້ອື່ນ, ແຕ່ເຮົາຈະຫຼອກລວງພະເຈົ້າບໍ່ໄດ້. ພະອົງຊົງຮູ້ ແລະ ຈິດໃຈເຮົາເອງຫັ້ນນະ ເຮົາຈະບໍ່ຊົມຊື່ນເບີກບານ. ຍ້ອນຄືແນວນັ້ນ ເຮົາຕ້ອງໄດ້ສັດຊື່ກ່ຽວກັບເລື່ອງການຮັບໃຊ້. ນີ້ຄືກັນ ຊີວິດຄຣິສຕຽນແທ້ຈະຕ້ອງປາດຖະໜາຮັບໃຊ້ ແລະ ຢາກມີສ່ວນຢູ່ໃນພາລະກິດ ຢູ່ໃນຄຣິສຕະຈັກທີ່ພະເຈົ້າໄດ້ຊົງມອບໝາຍໃຫ້ ເພື່ອວ່າຈະໄດ້ມີໂອກາດໄດ້ເປັນພະຍານໃຫ້ກັບຜູ້ອື່ນໆ ເລີ່ມຕົ້ນໂດຍທີ່ຄົວເຮືອນຂອງພະເຈົ້າເດີ. ຢ່າລືມເດີ ໂອເຄ ໃຫ້ບັນທຶກໄວ້ວ່າສາມາດເຮັດອັນໃດໄດ້ແດ່. ລາງຄົນອາດຈະແມ່ນວ່າ ໂອເຄ ຕັດຜົມໄດ້ ອາດຊິແມ່ນ ໂອເຄ 3 ເດືອນເນາະ ເຮົາຊິເຮັດແບບເທື່ອໜຶ່ງ ຕັດຜົມຟຣີໃຫ້ພີ່ນ້ອງ ສຳລັບເຖົ້າແກ່ ສົມມຸດໃນລັກສະນະແບບນັ້ນນະ ພວກເຖົ້າແກ່ເພິ່ນໄປມາບໍ່ໄດ້ ເຮັດເພື່ອເປັນກຳລັງໃຈ ແລະ ພີ່ນ້ອງທີ່ບໍ່ທັນເຊື່ອເພິ່ນກໍມາຕັດໄດ້ ເພິ່ນເປັນເຖົ້າແກ່ເດ້. ເຮົາຊິເອົາວ່າອາຍຸສ່ຳໃດຫາສ່ຳໃດ ເຮົາຕັດຟຣີ ແລະ ກໍມີໂອກາດໄດ້ລົມເພິ່ນເລື່ອງຂອງພະເຈົ້າເນາະ ພະເຈົ້າອວຍພອນເຮົາໄດ້ມາຮອດນີ້ຮອດຫັ້ນ ໃຫ້ເພິ່ນໄດ້ຍິນນຳ ໃນລັກສະນະແບບນັ້ນນະ. ໂອ້ຍ ຄັກໃດ໋ພີ່ນ້ອງ. ຈັ່ງຊັ້ນໃຫ້ບັນທຶກລົງວ່າເຮົາມີຄວາມສາມາດອັນໃດ ເຮົາເຮັດອັນໃດໄດ້ເນາະ. ແລ້ວກໍຊ້ຳບໍ່ພໍ ເຮົາສອບຖາມຄົນທີ່ໃກ້ຄຽງເຮົາອີກ ຂໍຄວາມເຫັນຈາກພວກເພິ່ນເນາະ ວ່າ ເຈົ້າເຫັນວ່າຂ້ອຍເຮັດອັນໃດທີ່ວ່າມັນເປັນປະໂຫຍດແດ່ໃຫ້ແກ່ສັງຄົມ ເທົ່າທີ່ເຮົາໄດ້ຢູ່ຮ່ວມກັນມານີ້ ວ່າຈັ່ງຊັ້ນຊະເນາະ ເປັນໝູ່ຄູ່ ເປັນໝູ່ເພື່ອນ ຫຼືວ່າຮັບໃຊ້ພະເຈົ້າຮ່ວມກັນມາຫຍັງຕ່າງໆ ເຮົາຖາມກັນເບິ່ງ. ຜູ້ລາງຄົນອາດຈະບອກວ່າ ໂອ້ ເຈົ້າເວົ້າລົມຄົນດີເດ້ ໃນລັກສະນະແບບນັ້ນ. ໂອ້ ກໍສະແດງວ່າເຮົາມີຄວາມສາມາດທາງດ້ານນີ້ເນາະ ທີ່ພະເຈົ້າຊົງປະທານໃຫ້. ໃນເມື່ອຄົນມີບັນຫາ ທໍ້ຖອຍນ້ອຍໃຈ ເຮົາກໍມີໂອກາດໄດ້ເປັນທີ່ປຶກສາໃຫ້ເພິ່ນ ໂອ້ລົມເພິ່ນ ໃນລັກສະນະແບບນັ້ນ. ຈັ່ງວ່າຕ້ອງສອບຖາມເບິ່ງ ຢັ່ງເບິ່ງເນາະ ບໍ່ແມ່ນຄອງຄອຍເອົາຕັ້ງແຕ່ຢາກໃຫ້ໝູ່ຍ້ອງໂຕແນວນັ້ນແນວນີ້ ບໍ່ແມ່ນແນວນັ້ນໃດ໋ ແມ່ນບອກເພິ່ນໃຫ້ບອກຄວາມຈິງເນາະ ໃຫ້ບອກຄວາມຈິງ ແລ້ວກະລົງມືທຳບາດນີ້ ຖ້າຜິດພາດບາດນີ້ ກໍໃຫ້ຖືວ່າເປັນບົດຮຽນ ຢ່າສູ່ວ່າ ໂອ້ ເຮົາລົ້ມເຫຼວແລ້ວ ເຮັດບໍ່ໄດ້ເລື່ອງ ບໍ່ເກີດຜົນ ບໍ່ແມ່ນແນວນັ້ນ ໃຫ້ຖືວ່າເປັນບົດຮຽນຊີວິດ ວ່າຈັ່ງຊັ້ນຊະເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ອີງໃສ່ຢູ່ໃນພະຄຳພີໂຣມບົດທີ 12 ຂໍ້ທີ 3 ເພິ່ນວ່າ ດ້ວຍວ່າຂ້າພະເຈົ້າຂໍເວົ້າກັບທຸກໆຄົນໃນທ່າມກາງພວກທ່ານ ໂດຍຜ່ານທາງພະຄຸນທີ່ຊົງປະທານແກ່ຂ້າພະເຈົ້າແລ້ວນັ້ນວ່າ ໃຜກໍຕາມ ຢ່າໄດ້ຍຶດຖືຕົວຕົນເອງເກີນກວ່າທີ່ຄວນຈະຄິດນັ້ນ, ແຕ່ໃຫ້ຄິດຕາມຄວາມເໝາະສົມ, ຕາມຂະໜາດຂອງຄວາມເຊື່ອທີ່ພະເຈົ້າໄດ້ປະທານໃຫ້ແຕ່ລະຄົນ. ໃນທີ່ນີ້ ຄຳຊິເວົ້າຢ່າງໜຶ່ງ ເພິ່ນກໍບອກວ່າ ຢ່າສູ່ຖືຕົວເກັ່ງເກີນຄວນ ວ່າຈັ່ງຊັ້ນຊະເນາະ. ເອົາສົມມາພາຄວນ ສົມກັບຂອບເຂດແຫ່ງຄວາມເຊື່ອ ຄວາມສາມາດທີ່ພະເຈົ້າຊົງປະທານໃຫ້. ຜູ້ລາງຄົນກໍເວົ້າຂຶ້ນເວົ້າເກີນເດ້ ບໍ່ໃຫ້ເກີນ ເພິ່ນວ່າ ໃຫ້ອີງໃສ່ຄວາມເໝາະສົມໃນຄວາມສາມາດທີ່ຕົນມີອີກເນາະ. ບໍ່ຕ້ອງເວົ້າຂຶ້ນເວົ້າເກີນ ຕ້ອງເອົາຕາມຂະໜາດຂອງຄວາມເຊື່ອທີ່ພະເຈົ້າຊົງປະທານໃຫ້ແຕ່ລະຄົນ. ສັ່ງສອນພີ່ນ້ອງກໍເຊັ່ນກັນ, ຢ່າສູ່ເຮັດເກີນທີ່ພະເຈົ້າໄດ້ບອກສອນພວກເຮົາ, ຢ່າສູ່ລື່ນຄວາມພະເຈົ້າ ວ່າຈັ່ງຊັ້ນຊະ. ເວົ້າເກີນໂພດຫຼາຍມັນກໍເຫຼືອເຊື່ອ, ເຂົາກໍວ່າ ບໍ່ແມ່ນຕິແນວນີ້ເນາະ, ໃນລັກສະນະແບບນັ້ນໃດ໋. ເບິ່ງເດ້ ເຂົາເຈົ້າກໍສະຫຼາດຄືກັນເດ້, ຊິເຊື່ອຫຼືບໍ່ເຊື່ອ ເຂົາເຈົ້າກໍມີເຫດມີຜົນ. ຍ້ອນຄືແນວນັ້ນ ເຮົາຕ້ອງເອົາຕາມຂອບເຂດທີ່ພະເຈົ້າໄດ້ຊົງປະທານໃຫ້ເຮົາ. ບາງຄົນສິ່ງທີ່ພະເຈົ້າບໍ່ພາເຮັດກໍພາກັນເຮັດໄປ, ອີງໃສ່ວ່າເຄີຍຮຽນມາແນວນີ້ບໍ, ຜູ້ນັ້ນສອນຈັ່ງຊີ້ ຜູ້ນີ້ເຮັດຈັ່ງຊັ້ນ, ແລ້ວກໍເລີຍເຄີຍເຮັດມາຫຼາຍຟ້າຫຼາຍປີ ແລ້ວພະເຈົ້າບໍ່ພາເຮັດກໍຢ່າ, ເລີຍເຮັດໄປບໍ່ຖືກຕາມພະຄຳພີກໍຕາມ. ຜົນສຸດທ້າຍແນວນັ້ນແມ່ນເປັນການທີ່ຫຼອກຫຼໍ້ໃຫ້ຄົນຕິດຕາມເຮົາຊື່ໆເດ້. ຖ້າວ່າສິ່ງໃດຫາກ ໂອ້ ອັນນີ້ແມ່ນບໍ່ເປັນໄປຕາມນ້ຳພະໄທພະເຈົ້າ, ບໍ່ແມ່ນມີຢູ່ໃນພະຄຳພີທີ່ເພິ່ນບໍ່ໄດ້ພາປະຕິບັດຈັ່ງຊີ້, ເຮົາເຄີຍເຮັດມາກໍຢ່າ ເຮົາກໍເຊົາໄດ້. ເພາະວ່າສິ່ງໃດທີ່ບໍ່ເປັນນ້ຳພະໄທພະເຈົ້າ ເຮົາກໍບໍ່ເຮັດ ເພາະແຕ່ກີ້ເຮົາເຮັດໂດຍທີ່ວ່າເຮົາກໍບໍ່ຮູ້ເດ້ ໃນລັກສະນະແບບນັ້ນເນາະ. ໂອເຄ ການຮັບໃຊ້ພະເຈົ້ານີ້ບໍ່ແມ່ນເພື່ອເຮົາຈະເຮັດໃຫ້ພະເຈົ້າເຫັນໃຈເຮົາເດ້ ແລ້ວກໍ ໂອ້ຍ ຄັນບໍ່ເຮັດແນວນີ້ພະເຈົ້າຊິບໍ່ຮັບເອົາເຮົາ ບໍ່ແມ່ນແນວນັ້ນ. ແຕ່ການທີ່ເຮົາຮັບໃຊ້ນີ້ ແມ່ນຖືວ່າເປັນກຽດທີ່ພະເຈົ້າໄດ້ເປີດໂອກາດ ແລ້ວກໍເຊີນເຮົາຜູ້ທີ່ມີຄວາມເຊື່ອໃນພະອົງຫັ້ນນະ ໃຫ້ມີສ່ວນຢູ່ໃນພາລະກິດຂອງພະອົງ. ແລະ ອີກຢ່າງໜຶ່ງ ອັນນີ້ມັນແມ່ນພະປະສົງຂອງພະເຈົ້າສຳລັບທຸກໆຄົນທີ່ໄດ້ວາງໃຈເຊື່ອໃນອົງພະຜູ້ເປັນເຈົ້າ. ເຮົາຊິມາສັງເກດຢູ່ໃນພະຄຳພີອັນນີ້ ເອເຟໂຊບົດທີ 2 ຂໍ້ທີ 10 ສັງເກດເບິ່ງເດີ. ເພາະວ່າພວກເຮົາ ເພິ່ນເວົ້າໃນທີ່ນີ້ແມ່ນພວກທີ່ໄດ້ເຊື່ອໃນອົງພະເຢຊູຄຣິດເດ້ ເປັນສີພະຫັດຂອງພະອົງ. ໝາຍຄວາມວ່າພວກເຮົານີ້ແມ່ນຖືກ ຫຼັງຈາກທີ່ພວກເຮົາໄດ້ເຊື່ອໃນພະອົງ, ພະອົງຊົງສະຖິດຢູ່ໃນເຮົາ ແລະ ພະເຈົ້າໄດ້ຊົງປະກອບດັດແປງສ້າງເຮົາໃຫ້ເປັນຜູ້ໃໝ່ ວ່າຈັ່ງຊັ້ນຊະ. ໂອເຄ ໃນເມື່ອໄດ້ເຊື່ອໃນພະອົງແລ້ວນະ ເພິ່ນວ່າໃນນີ້ ພວກເຮົາເປັນສີພະຫັດຂອງພະອົງທີ່ຊົງສ້າງຂຶ້ນມາໃນພະເຢຊູຄຣິດ ໃນພະຄຣິດເຢຊູ. ໂອເຄ ເພື່ອໃຫ້ປະກອບການດີ ເພິ່ນວ່າ ຊຶ່ງພະເຈົ້າໄດ້ຊົງຈັດຕຽມລ່ວງໜ້າໄວ້ກ່ອນ ເພື່ອໃຫ້ພວກເຮົາດຳເນີນຊີວິດຕາມນັ້ນ. ພະເຈົ້າມີໂຄງການໄວ້ແລ້ວ ຄັນຜູ້ໃດທີ່ເຊື່ອໃນພະອົງນະ ພະອົງມີໂຄງການ ມີວຽກໃຫ້ເຮັດ ວ່າຈັ່ງຊັ້ນຊະ ມີວຽກໃຫ້ເຮັດເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ພວກເຮົານັ້ນບໍ່ແມ່ນວ່າເຮັດດີເພື່ອຈະໄດ້ຮັບຄວາມພົ້ນ ບໍ່ແມ່ນແນວນັ້ນເດ້ ແຕ່ພວກເຮົາໄດ້ຮັບຄວາມພົ້ນ ເພື່ອພວກເຮົາຈະໄດ້ເຮັດດີ ເພື່ອພວກເຮົາຈະໄດ້ຮັບໃຊ້ ວ່າຈັ່ງຊັ້ນຊະ. ຄຣິສຕຽນນີ້ສ້າງຄຸນງາມຄວາມດີນີ້ ຫຼືວ່າພວກເຮົາຮັບໃຊ້ ບໍ່ແມ່ນເພື່ອວ່າ ໂອ້ຍ ຈະໄດ້ຮັບຄວາມລອດພົ້ນ ຈະໄດ້ໄປສະຫວັນ ບໍ່ແມ່ນແນວນັ້ນ. ພວກເຮົາບໍ່ແມ່ນວ່າໄປຫາເລາະສ້າງບຸນທຳທານ ເພື່ອວ່າຕົນເອງຈະໄດ້ມີເຄຣດິດອັນໃດອັນໜຶ່ງ ບໍ່ໄປສະຫວັນ ບໍ່ແມ່ນຈັ່ງຊັ້ນເດ້. ຄຣິສຕຽນນີ້ແມ່ນໄດ້ຮັບຄວາມລອດພົ້ນແລ້ວ ເພື່ອຈະໄດ້ສ້າງຄຸນງາມຄວາມດີ ຫຼື ຮັບໃຊ້ພະເຈົ້າ. ໂອເຄ ເວົ້າສັ້ນໆຈັ່ງຊີ້ ພວກເຮົານີ້ບໍ່ແມ່ນເພື່ອສ້າງບຸນທຳທານໄປສະຫວັນ ບໍ່ແມ່ນເດ້. ພວກເຮົານີ້ ການທີ່ພວກເຮົາໄປຊ່ວຍໄປຮັບໃຊ້ ບໍ່ແມ່ນແນວອື່ນ ແມ່ນພວກເຮົານີ້ເອົາບຸນໄປແບ່ງ. ພວກເຮົາແຕ່ກີ້ເປັນຄົນບາບເນາະ ຫຼັງຈາກເຊື່ອອົງພະເຢຊູຄຣິດແລ້ວ ພະເຈົ້າຍ້າຍຈາກເປັນຄົນບາບມາເປັນຄົນບຸນ. ຍ້ອນຄືແນວນັ້ນ ບໍ່ຈຳເປັນໄປເຮັດບຸນ ມີຕັ້ງແຕ່ເຮົານີ້ເອົາບຸນໄປແບ່ງ ເອົາພະພອນໄປແບ່ງ. ບຸນນັ້ນແມ່ນພະພອນເດ້ພີ່ນ້ອງ blessing ໃນພາສາອັງກິດ BOON ແມ່ນພະພອນ ບຸນເດ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ມັນສຳຄັນເດ້. ພວກເຮົາສ້າງຮັບໃຊ້ຄູ່ມື້ ບໍ່ແມ່ນວ່າເພື່ອໃຫ້ພະເຈົ້າເຫັນໃຈ ໃຫ້ເຄຣດິດຈັ່ງຊັ້ນຈັ່ງຊີ້ ໃຫ້ຄະແນນ ຫຼືວ່າເອົາໄປສະຫວັນຍ້ອນວ່າເຮົາເຮັດ ບໍ່ແມ່ນ. ການທີ່ເຮົາໄປສະຫວັນນັ້ນ ບໍ່ແມ່ນວ່າຍ້ອນທີ່ເຮົາເຮັດເດ້ ແມ່ນຍ້ອນອົງພະເຢຊູຄຣິດໄດ້ຊົງກະທຳເພື່ອເຮົາຢູ່ທີ່ບົນໄມ້ກາງແຂນພຸ້ນແລ້ວ. ເຮົາບໍ່ໄດ້ເຮັດຫຍັງນະ ມີແຕ່ວ່າວາງໃຈເຊື່ອໃນພະອົງ. ຄັນຜູ້ອື່ນຖາມ ຕອບເຂົາເຈົ້າຄວາມຈິງໂລດ ສາລະພາບຕາມຄວາມຈິງໂລດ ວ່າອົງພະເຢຊູຄຣິດແມ່ນອົງພະຜູ້ໂຜດໃຫ້ພົ້ນຂອງມະນຸດສະໂລກ ພະຜູ້ໄຖ່ ໂຜດເອົາເຮົາຄືນໄປຫາພະເຈົ້າ. ຫັ້ນເດ. ໂອ້ ຫາກະເຫັນນີ້ ປ້າເມືອງ ວຽງຄຳ ສະບາຍດີປ້າເມືອງ. ໂອເຄ ເຫັນເພິ່ນເຂົ້າມາຄືກັນໃນທີ່ນີ້ ຄິດຮອດເດີ. ດາແລນ ມະນີໄພ ເປັນແນວໃດ ສະບາຍດີບໍ່? ຖາມສະບາຍດີລູກຫຼານໝົດທຸກຄົນໃຫ້ແດ່ເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ຄຳຖາມມັນກໍຄື ທ່ານເປັນຄຣິສຕຽນທີ່ແທ້ຈິງແລ້ວຫຼືບໍ່? ຖ້າເປັນແທ້ ຈົ່ງສະແຫວງຫາຄຣິສຕະຈັກທ້ອງຖິ່ນເດີ. ໂອເຄ ແລະ ເຂົ້າຮ່ວມເປັນສະມາຊິກ ຮ່ວມສາມັກຄີທຳກັບພີ່ນ້ອງໃນຄົວເຮືອນຂອງພະເຈົ້າໃນທີ່ນັ້ນ. ແຕ່ຖ້າທ່ານບໍ່ສົນໃຈທີ່ວ່າຢາກຮ່ວມກັບພີ່ນ້ອງໂບດໃດໂບດໜຶ່ງ, ແມ່ນທ່ານກຳລັງ ຟັງຄັກໆໄດ໋ນີ້ ຫຼອກລວງຕົນເອງກ່ຽວກັບຄວາມເຊື່ອ. ເພາະຜູ້ທີ່ເຊື່ອແທ້ນັ້ນ ຟັງຄັກໆ ພະເຈົ້າເອງຈະນຳພາທ່ານໄປເປັນສະມາຊິກຢູ່ໃນຄຣິສຕະຈັກທ້ອງຖິ່ນບ່ອນໃດບ່ອນໜຶ່ງ. ເຮົາຊິອ່ານເບິ່ງໃນພະຄຳພີນີ້ຄືກັນ. ໂອເຄ ກິດຈະການບົດທີ 2 ຂໍ້ທີ 47 ແຕ່ຂ້າພະເຈົ້າຈະອ່ານແຕ່ຂໍ້ທີ 46 ເປັນຕົ້ນໄປໃຫ້ພີ່ນ້ອງຟັງເນາະ. ພວກເຂົາໄດ້ມີຈິດໜຶ່ງໃຈດຽວກັນ ໝັ່ນປະຊຸມໃນບໍລິເວນພະວິຫານທຸກໆວັນ ແລະ ຫັກເຂົ້າຈີ່ໃນແຕ່ລະເຮືອນຂອງພວກເຂົາ ແລະ ຮ່ວມຮັບປະທານອາຫານນຳກັນດ້ວຍຄວາມຊົມຊື່ນຍິນດີ ແລະ ດ້ວຍຄວາມຈິງໃຈ, ທັງສັນລະເສີນພະເຈົ້າ ແລະ ພົນລະເມືອງທັງໝົດກໍຊອບໃຈນຳ. ຝ່າຍອົງພະຜູ້ເປັນເຈົ້າ ບາດນີ້ຟັງຄັກໄດ໋ທີນີ້ ໄດ້ຊົງໂຜດໃຫ້ຄົນທັງຫຼາຍ ຊຶ່ງກຳລັງລອດພົ້ນນັ້ນ, ຊຶ່ງກຳລັງເຊື່ອນັ້ນ, ຊຶ່ງກຳລັງໄດ້ກາຍເປັນຄຣິສຕຽນແທ້ນັ້ນ ເຂົ້າມາເປັນລູກສິດທຸກໆວັນ. ສະແດງວ່າ ຖ້າຫາກວ່າເປັນຄຣິສຕຽນແທ້ ໄດ້ບັງເກີດໃໝ່ແທ້, ການທີ່ເປັນສະມາຊິກຂອງໂບດໃດໜຶ່ງນະ ບໍ່ແມ່ນເລື່ອງທຳມະດາເດ້ ແມ່ນເລື່ອງສຳຄັນ ນັ້ນກໍຄືແມ່ນເລື່ອງທີ່ອົງພະຜູ້ເປັນເຈົ້າໄດ້ຊົງນຳພາໄປຢູ່ໃນຫັ້ນ ເພື່ອພວກເຮົາຈະໄດ້ຈະເລີນເຕີບໂຕ ແລະ ເພື່ອພວກເຮົາຈະໄດ້ມີສ່ວນສຳພັນກັບພາກສ່ວນອື່ນໃນຊີວິດຂອງພີ່ນ້ອງ. ພີ່ນ້ອງກໍໄດ້ຮັບຄວາມຈະເລີນຍ້ອນເຫັນເຮົາ ຍ້ອນມີເຮົາ, ເຮົາກໍໄດ້ຮັບຄວາມຈະເລີນຍ້ອນວ່າມີພີ່ນ້ອງ ໃນລັກສະນະແບບນັ້ນເດ້. ໂອເຄ ຖ້າທ່ານໄດ້ເປັນສະມາຊິກຂອງຄຣິສຕະຈັກທ້ອງຖິ່ນແລ້ວ ບາດນີ້ຟັງຄັກເດີ. ອັນເລີ່ມຕົ້ນທຳອິດທີ່ສຸດກໍຄື ໃຫ້ເປັນສະມາຊິກຂອງຄຣິສຕະຈັກທ້ອງຖິ່ນໃດໜຶ່ງ. ອັນທີສອງ ນັ້ນກໍຄື ຕັດສິນໃຈຮ່ວມຮັບໃຊ້ເດ້ເນາະ. ມີເພງໜຶ່ງເພິ່ນວ່າ ຂໍຮັບໃຊ້ຊີວິດຂ້າ ຂໍຮັບໃຊ້ຊີວິດຂ້າ ຂໍມອບໃຫ້ຕົວຂ້າເປັນຂອງພະອົງ ຂອງພະອົງ. ນັ້ນເດ້ ຄັກແທ້ໆນີ້ ອາດຈະແມ່ນເປັນເພງທີ່ພີ່ນ້ອງ ເພງໄທ ແລ້ວກະຄົນລາວເພິ່ນ ເຮົາກະມາຂຽນເປັນພາສາລາວເຮົາເນາະ ແລ້ວກະ ໂອ້ ມ່ວນ ແລ້ວກະມີຄວາມໝາຍ. ມີຕໍ່ໄປອີກເດ້ ອັນນັ້ນແມ່ນຮ້ອງວັກ ອັນນ່າ ຄໍຣັສ ໃຫ້ຟັງຊື່ໆໄດ໋. ຂໍຮັບໃຊ້ຊີວິດຂ້າ ຂໍຮັບໃຊ້ຊີວິດຂ້າ ຂໍມອບໃຫ້ຕົວຂ້າເປັນຂອງພະອົງ ຂອງພະອົງ. ຮັບໃຊ້ເດີ ຮັບໃຊ້ດ້ວຍຄວາມມ່ວນຊື່ນຍິນດີອີກເດ້. ຢ່າສູ່ຖືວ່າເປັນພາລະອັນໃດອັນໜຶ່ງທີ່ມາຕື່ມ, ແຕ່ໃຫ້ຖືວ່າແມ່ນຊີວິດຂອງເຮົາ, ຊີວິດຂອງຄຣິສຕຽນ ແລະ ແມ່ນເປັນຊີວິດທີ່ປາດຖະໜາໃນການຮັບໃຊ້, ເລີ່ມຮັບໃຊ້. ໂອເຄ ມື້ນີ້ເຮົາສ່ຳນີ້ເນາະ, ແຕ່ວ່າຢາກໜູນໃຈພີ່ນ້ອງພວກເຮົາໝົດທຸກຄົນເດີ ເອົາໃຈໃສ່ ແລ້ວກະດີໃຈຫຼາຍທີ່ໄດ້ ອັນນ່າ ມີໂອກາດໄດ້ຖາມຂ່າວໆ ພີ່ນ້ອງລູກຫຼານພວກເຮົາ. ສະບາຍດີຕິ່ງຢູ່ທາງດົງພຸງເນາະ, ມີພີ່ນ້ອງຫຼາຍທ່ານເຂົ້າມາຢູ່ທາງເໜືອທາງໃຕ້ ທາງແຖວສະຫວັນນະເຂດແດ່ ຫຍັງຕ່າງໆ. ພີ່ນ້ອງທີ່ເຂົ້າມານຳຫຼັງກໍເຊັ່ນກັນເດີ ພະເຈົ້າອວຍພອນ. ໂອເຄ ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ເອົາ ສະບາຍດີ.